ຮົາມາງານຖະແຫຼງຂ່າວເປີດງານອີສະປອດ ຫຼືວ່າເປີດການແຂ່ງຂັນອີສະປອດເປັນທາງການ ເພື່ອຄັດເລືອກຕົວແທນນັກກິລາໄປຊີເກມຢູ່ທີ່ຟີລິບປິນຄັ້ງທີ 30 ເນາະ ຢູ່ທີ່ຕຶກລາວອາດມີເດຍ. ພວກເຮົາໄດ້ກຽດເຂົ້າມາຮ່ວມທຳຂ່າວຢູ່ທີ່ນີ້ ແລ້ວກະຖ່າຍທຳ ເພາະວ່າເພິ່ນເປີດງານຄັ້ງທຳອິດ ໜ້າຈະເປັນຄັ້ງທຳອິດປີກາຍ ບໍ່ແນ່ໃຈວ່າເພິ່ນໄດ້ເປີດຫຼືບໍ່ ແລ້ວປີນີ້ເພິ່ນເປີດແລ້ວ ພວກເຮົາໄດ້ມີໂອກາດເຂົ້າມາຮ່ວມ ພວກເຮົາກໍເລີຍມາ ຢາກເຜີຍແຜ່ວ່າເກມມັນບໍ່ເປັນແຄ່ເກມອີກຕໍ່ໄປ ມັນເປັນກິລາ. ຢ່າດູຖູກຄົນທີ່ຫຼິ້ນເກມ ທຸກຢ່າງມັນກໍມີຂໍ້ເສຍໝົດ ແຕ່ຖ້າເຮົາເຮັດມັນເປັນປະໂຫຍດ ມັນກໍມີປະໂຫຍດໝົດເລີຍ. ໂອເຄ ດຽວເຮົາໄປເບິ່ງບັນຍາກາດຢູ່ໃນງານໄດ້ເລີຍວ່າມີຈັ່ງໃດເນາະ. ໄປ. ໃນວັນສຸກ ວັນທີ 9 ສິງຫາ 2019 ທີ່ຜ່ານມາ, ສະຫະພັນກິລາອີສະປອດແຫ່ງຊາດລາວ ໄດ້ຈັດງານຖະແຫຼງຂ່າວຄັດເລືອກນັກກິລາອີສະປອດທີມຊາດລາວ ເພື່ອຮ່ວມແຂ່ງຂັນໃນງານມະຫະກຳກິລາຊີເກມ 2019 ທີ່ປະເທດຟີລິບປິນໃນທ້າຍປີນີ້. ສຳລັບກິລາອີສະປອດໃນປັດຈຸບັນ ຖືວ່າເປັນກິລາທີ່ໄດ້ຮັບການຍອມຮັບຈາກທົ່ວໂລກ, ເປັນເກມກິລາທີ່ການແຂ່ງຂັນປະເພດໜຶ່ງທີ່ຕ້ອງໃຊ້ຂະບວນການຄິດວິເຄາະ ລວມເຖິງການຫຼິ້ນເປັນທີມ. ໂຄງການຄັດເລືອກນັກກິລາອີສະປອດປະເພດທີມຊາດລາວ ຫຼື Road to SEA Games ເປັນໂຄງການເພື່ອເຟ້ນຫານັກກິລາອີສະປອດຜູ້ທີ່ມີຄວາມສາມາດ ແລະ ຄຸນສົມບັດເໝາະສົມທີ່ຈະເປັນຕົວແທນປະເທດລາວ ເພື່ອຮ່ວມແຂ່ງຂັນຊິງໄຊໃນງານມະຫະກຳກິລາຊີເກມຄັ້ງທີ 30 ທີ່ປະເທດຟີລິບປິນ. ໂຄງການດັ່ງກ່າວໄດ້ເລີ່ມການແຂ່ງຂັນມາຕັ້ງແຕ່ວັນທີ 1 ຫາວັນທີ 7 ສິງຫາທີ່ຜ່ານມາ, ເປັນການຄັດເລືອກຮອບທຳອິດ ຫຼື ຮອບອອນລາຍ. ໃນນັ້ນມີການແຂ່ງຂັນທັງໝົດສີ່ປະເພດເກມກິລາ ໄດ້ແກ່ Defense of the Ancients ຫຼືວ່າ Dota 2 ປະເພດທີມ, Mobile Legends ປະເພດທີມ, Arena of Valor ຫຼື AOV ປະເພດທີມ ແລະ Tekken 7 ປະເພດດ່ຽວ. ໃນນັ້ນນັກກິລາທີ່ໄດ້ເຂົ້າຮອບຈະໄດ້ໄປແຂ່ງຂັນຕໍ່ໃນຮອບຕໍ່ໄປ, ເຊິ່ງຈະເປັນຮອບ Offline Qualifier ທີ່ຈະຈັດຂຶ້ນໃນວັນທີ 17 ຫາວັນທີ 18 ສິງຫານີ້ ຢູ່ທີ່ສູນການຄ້າວຽງຈັນເຊັນເຕີ. ງານຖະແຫຼງຂ່າວຂອງສະຫະພັນອີສະປອດກໍໄດ້ຈົບໄປທີ່ຮຽບຮ້ອຍແລ້ວເນາະ ຄືທີ່ໄດ້ເຫັນທາງເມື່ອກີ້ນີ້ເນາະ ທຸກຄົນກໍຈະໄດ້ເຫັນຄືກັນເນາະ. ເຊິ່ງງານເພິ່ນກໍເປັນການຖະແຫຼງຂ່າວເປີດໂຕການແຂ່ງຂັນຄັດເລືອກຕົວແທນທີມຊາດໄປຊີເກມຢ່າງເປັນທາງການ, ເຊິ່ງກໍມີແຂກທີ່ເຂົ້າຮ່ວມກໍຫຼາຍຄົນເຕີບທີ່ເປັນຜູ້ໃຫຍ່ ແລ້ວກໍມີສະປອນເຊີເຂົ້າມາຮ່ວມຫຼາຍທ່ານ. ເຊິ່ງໃນຕອນນີ້ເພິ່ນກຳລັງແຂ່ງອອຟລາຍຢູ່, ສາມາດໄປຕິດຕາມໄດ້ເພີ່ມເຕີມຢູ່ທີ່ເພຈລາວອີສະປອດ ລາວອີສະປອດເນາະ, ໄປຕິດຕາມເບິ່ງຂໍ້ມູນ ມັນມີຫຼາຍ ບໍ່ສາມາດຊິມາເຜີຍແຜ່ໃຫ້ອ່ານແບບຄັ້ງດຽວໄດ້ຈົບເນາະ, ໃຫ້ໄປອ່ານ ແນະນຳໄປອ່ານ. ແລ້ວປະມານວັນທີ 17 ເພິ່ນຈະມີແຂ່ງອອຟລາຍຢູ່ວຽງຈັນເຊັນເຕີ. ຢາກໃຫ້ທຸກຄົນໄປຕິດຕາມເບິ່ງໃນເພຈຂອງລາວອີສະປອດ ວ່າໃນງານມັນມີຈັ່ງໃດແດ່, ແລ້ວໄປຕິດຕາມເບິ່ງລາຍລະອຽດຢູ່ໃນນັ້ນເນາະ. ຂໍຂອບໃຈ. Thai Beats.